ທ່ານກຳລັງຮັບຟັງ SBS Radio ລາວ. ບໍ່ພຽງແຕ່ເປັນບ່ອນທີ່ຄົນໄປຢືມປຶ້ມເທົ່ານັ້ນ, ຫ້ອງສະໝຸດສະໄໝໃໝ່ໄດ້ພັດທະນາຕົນເອງໃຫ້ເຂົ້າກັບຍຸກດິຈິຕອນ. ຫ້ອງສະໝຸດແຫ່ງໜຶ່ງໃນຊິດນີ ທີ່ຖືກເລືອກໃຫ້ເປັນຫ້ອງສະໝຸດທີ່ດີທີ່ສຸດໃນໂລກ ກ່າວວ່າ ຄວາມຕ້ອງການສຳລັບການບໍລິການຂອງມັນບໍ່ເຄີຍສູງປານນີ້ມາກ່ອນ. ເພກີ ເຈຍກູເມລອສ ລາຍງານ. The only thing that you absolutely have to know is the location of the library. Librarians are the tour guides for all of knowledge. When in doubt, go to the library. In the non-stop tsunami of global information, librarians provide us with floaties and teach us how to swim. Libraries always remind me that there are good things in this world. ສິ່ງດຽວທີ່ເຈົ້າຕ້ອງຮູ້ແມ່ນຫ້ອງສະໝຸດຢູ່ໃສ. ເມື່ອມີຄວາມສົງໄສ, ໃຫ້ໄປທີ່ຫ້ອງສະໝຸດ. ຫ້ອງສະໝຸດເຕືອນຂ້ອຍສະເໝີວ່າມີສິ່ງດີໆໃນໂລກນີ້. ຫ້ອງສະໝຸດເປັນຜູ້ໃຫ້ຄວາມຮູ້ທັງໝົດ. ໃນພາຍຸຮ້າຍຂອງຂໍ້ມູນທົ່ວໂລກ, ຫ້ອງສະໝຸດໄດ້ຈັດຫາບ່ອນຈ່ອງໃຫ້ເຮົາ ແລະ ສອນໃຫ້ເຮົາລອຍນ້ຳ. ນັ້ນແມ່ນຄຳເວົ້າຈາກນັກຄິດ ແລະ ນັກຂຽນທີ່ໂດ່ງດັງທີ່ສຸດໃນໂລກ, ຮວມທັງ ອາລເບີດ ອາຍສະຕາຍ ແລະ ເຈເຄ ຣາວລິງ ທີ່ປະກາດວ່າເຂົາເຈົ້າຮັກຫ້ອງສະໝຸດ. ອີລາຍຊາ ເດນິສ ເປັນຜູ້ຈັດການເລື່ອງຫ້ອງສະໝຸດ ແລະ ຫ້ອງພິພິທະພັນຂອງເທດສະບານລິເວີພູລໃນຊິດນີ. ນາງຮັກຫ້ອງສະໝຸດຫຼາຍ, ນາງໄດ້ສ້າງອາຊີບຈາກຫ້ອງສະໝຸດ. ບັດນີ້ນາງຢູ່ຫ້ອງສະໝຸດເຢຍລະມັນດີໃນລິເວີພູລ ທີ່ມີຫຼາຍວັດທະນະທຳຢູ່ພາກຕາເວັນຕົກສຽງໃຕ້ຂອງຊິດນີ. Libraries are bigger and more popular than ever. Think about, a library is the most democratic space. ຫ້ອງສະໝຸດມີຂະໜາດໃຫຍ່ ແລະ ເປັນທີ່ນິຍົມຫຼາຍກວ່າທີ່ຜ່ານມາ. ຂ້າພະເຈົ້າຄິດວ່າຫ້ອງສະໝຸດເປັນສະຖານທີ່ປະຊາທິປະໄຕທີ່ສຸດທີ່ເທດສະບານສາມາດສ້າງໃຫ້ແກ່ຊຸມຊົນ. ຫ້ອງສະໝຸດຕ້ອນຮັບທຸກຄົນ. ທ່ານບໍ່ຈຳເປັນຕ້ອງມີເຫດຜົນໃດໜຶ່ງໂດຍສະເພາະທີ່ຈະມາຫ້ອງສະໝຸດ. ມີບາງສິ່ງທີ່ຈະເຮັດ ຫຼື ຊອກເບິ່ງ ຫຼື ເຊື່ອມຕໍ່ ຫຼື ຮຽນຮູ້ຢູ່ໃນຫ້ອງສະໝຸດສຳລັບສະມາຊິກທຸກຄົນໃນຊຸມຊົນ. ເຢຍລະມັນດີ ແປວ່າຜູ້ເລົ່າເລື່ອງໃນພາສາທ້ອງຖິ່ນດາຣຸກ. ມັນເປັນຕຶກວົງກົມຫຼາຍຊັ້ນທີ່ມີບ່ອນທຳງານ, ສວນຂອງເດັກນ້ອຍ, ຫ້ອງພິພິທະພັນສາທາລະນະ ແລະ ປຶ້ມຫຼາຍກວ່າ 2 ກິໂລແມັດ, ຮວມເຖິງສິ່ງຂອງອື່ນໆຢູ່ໃນເທິງຊັ້ນວາງ. ຫ້ອງສະໝຸດນີ້ເປີດໃນປີ 2023 ແລະ ເປັນເລື່ອງງ່າຍທີ່ຈະເຫັນວ່າເປັນຫຍັງຫ້ອງສະໝຸດຈຶ່ງເປັນໜຶ່ງໃນສີ່ແຫ່ງທີ່ຖືກເລືອກໃນການແຂ່ງຂັນໂດຍສະມາຄົມຫ້ອງສະໝຸດນານາຊາດ ຫຼື The International Federation of Library Association. ອີລາຍຊາ ເດນິສ ກ່າວວ່າ ຫ້ອງສະໝຸດບໍ່ພຽງແຕ່ເປັນແຫຼ່ງຂອງຄວາມຮູ້ເທົ່ານັ້ນ, ແຕ່ມັນຍັງແມ່ນກ່ຽວກັບຜູ້ຄົນ. If you're here at 3 o'clock, you will not find a spare seat. The kids are everywhere, which is ຖ້າຫາກທ່ານມາຮອດທີ່ນີ້ເວລາ 3 ໂມງແລງ, ທ່ານຈະບໍ່ມີບ່ອນນັ່ງເລີຍ. ເດັກນ້ອຍມີຢູ່ທຸກບ່ອນ, ຊຶ່ງແມ່ນສິ່ງທີ່ເຮົາຕ້ອງການ, ແລະ ເຂົາເຈົ້າມີຄວາມຮູ້ສຶກແຮງກ້າໃນການເປັນເຈົ້າຂອງອາຄານນີ້. ຄວາມຄິດເຫັນຫຼາຍຢ່າງທີ່ພວກເຮົາໄດ້ຮັບ, ໂດຍສະເພາະຈາກເດັກນ້ອຍ, ແມ່ນວ່າພວກເຮົາບໍ່ເຊື່ອວ່າພວກເຮົາມີບາງສິ່ງບາງຢ່າງແບບນີ້ໃນລິເວີພູລ. ເຂົາເຈົ້າພູມໃຈຫຼາຍ ແລະ ຈາກມຸມມອງຂອງຫ້ອງສະໝຸດ, ການດູແລອາຄານທີ່ເຮັດສິ່ງທີ່ຫ້ອງສະໝຸດຄວນເຮັດ, ມັນຄວນຈະຍົກລະດັບຜູ້ຄົນ, ມັນຄວນໃຫ້ໂອກາດຜູ້ຄົນ, ມັນຄວນຈະອະນຸຍາດໃຫ້ເຂົາເຈົ້າມີບ່ອນທີ່ຈະເຊື່ອມຕໍ່ ແລະ ສ້າງມິດຕະພາບໃໝ່ ແລະ ສ້າງຄວາມຫວັງ. ມັນກ່ຽວກັບການສຶກສາ, ການເຊື່ອມຕໍ່ ແລະ ຫົວໃຈສຳລັບຊຸມຊົນ. ເຖິງແມ່ນວ່າເຢຍລະມັນດີບໍ່ໄດ້ຮັບລາງວັນສູງສຸດໃນປີນີ້, ຊຶ່ງແມ່ນຫ້ອງສະໝຸດເປຈິງ ທີ່ມີພື້ນທີ່ 75,000 ຕາລາງແມັດ, ແຕ່ການເຂົ້າຮອບຕັດສິນເປັນຄວາມສຳເລັດທີ່ຍິ່ງໃຫຍ່. ຫ້ອງສະໝຸດເປຈິງ ຊຶ່ງອອກແບບຮ່ວມກັນໂດຍນັກສະຖາປະນິກຊາວນໍວີຈຽນ ແລະ ຊາວຈີນ ທີ່ສາມາດຫຼຽວເຫັນແມ່ນ້ຳຕົງຮຸຍ ທີ່ຢູ່ໃກ້ຄຽງ ແລະ ອອກແບບຕາມສ່ວນໂຄ້ງຂອງແມ່ນ້ຳ. ແມ່ນແຕ່ໃນຮູບກໍຍັງເຂົ້າໃຈໄດ້ງ່າຍວ່າເປັນຫຍັງຄະນະກຳມະການນານາຊາດຈຶ່ງອະທິບາຍເຖິງຕຶກນັ້ນວ່າເປັນສິ່ງທີ່ງົດງາມ. ເຢຍລະມັນດີມີຂະໜາດນ້ອຍກວ່ານັ້ນ. ໃນມື້ທີ່ SBS ໄປຢ້ຽມຢາມຫ້ອງສະໝຸດນັ້ນ, ພໍ່ແມ່ກຸ່ມໜຶ່ງ ແລະ ລູກໆຂອງເຂົາເຈົ້າກຳລັງເພີດເພີນໃນການຫຼິ້ນ, ຮວມທັງຊາຍຄົນນີ້, ຜູ້ທີ່ຫາກໍອົບພະຍົບມາຈາກປະເທດຊາອຸດີອາເຣເບຍ. ລາວໄປຫ້ອງສະໝຸດກັບເມຍ ແລະ ລູກນ້ອຍຂອງລາວ, ເພາະລາວເວົ້າວ່າປະສົບການບາງຢ່າງບໍ່ສາມາດລອກລຽນໄດ້ໃນອິນເຕີເນັດ. Some people prefer to read books Okay, and have their own library on the internet. But actually, ບາງຄົນມັກອ່ານໜັງສື ແລະ ມີຫ້ອງສະໝຸດຂອງຕົນເອງໃນອິນເຕີເນັດ, ຊຶ່ງກໍແມ່ນ Softbooks. ແຕ່ຕາມຈິງແລ້ວ, ຂ້າພະເຈົ້າຄິດວ່າ ຄົນສ່ວນຫຼາຍມັກສຳຜັດປຶ້ມ ແລະ ອ່ານດ້ວຍຕົນເອງ. ມັນຈະເປັນການກະຕຸ້ນຫຼາຍກວ່າການອ່ານໃນອິນເຕີເນັດ. ສະນັ້ນ, ຂ້າພະເຈົ້າຄິດວ່າການມີຢູ່ຂອງຫ້ອງສະໝຸດຍັງສຳຄັນຫຼາຍກວ່າທີ່ເຮົາຄິດ. ແລ້ວຫ້ອງສະໝຸດໄດ້ເກີດຂຶ້ນເທື່ອທຳອິດເມື່ອໃດ? Trish Hepworth ຜູ້ອຳນວຍການໃຫຍ່ຂອງສະມາຄົມຫ້ອງສະໝຸດ ແລະ ຂໍ້ມູນຂອງອົດສະຕຣາເລຍ ຫຼື The Australian Library and Information Association ກ່າວວ່າ ບໍ່ມີຄຳຕອບທີ່ຊັດເຈນ. It's an interesting question in so many ways, which is exactly the non-committal answer. ມັນເປັນຄຳຖາມທີ່ໜ້າສົນໃຈໃນຫຼາຍດ້ານ, ຊຶ່ງເປັນຄຳຕອບທີ່ບໍ່ແນ່ນອນດັ່ງທີ່ທ່ານຄາດຫວັງເມື່ອທ່ານຖາມຄຳຖາມແບບນັ້ນ. ພວກເຮົາມີຫ້ອງສະໝຸດແບບຕາເວັນຕົກໃນຄວາມເຂົ້າໃຈຂອງຫ້ອງສະໝຸດເປັນເວລາດົນນານແລ້ວ. ສິ່ງທີ່ຮູ້ຈັກກໍຄືຫ້ອງສະໝຸດມີອາຍຸຫຼາຍພັນປີແລ້ວ. ຫ້ອງສະໝຸດໃຫຍ່ຂອງອາເລັກຊານເດຣຍໃນອີຢິບ ເປັນຫ້ອງສະໝຸດທີ່ມີຊື່ສຽງທີ່ສຸດໃນໂລກບູຮານ, ຈະເລີນຮຸ່ງເຮືອງເປັນເວລາຫຼາຍສະຕະວັດກ່ອນທີ່ຈະພັງທະລາຍ. ຜູ້ຊ່ຽວຊານກ່າວວ່າ ຫ້ອງສະໝຸດສາທາລະນະຢູ່ພາກຕາເວັນຕົກໄດ້ເລີ່ມຕົ້ນໃນຊ່ວງກາງສະຕະວັດທີ 19 ພ້ອມດ້ວຍອຸດສາຫະກຳທີ່ເພີ່ມຂຶ້ນ ແລະ ອັດຕາການຮູ້ໜັງສືທີ່ສູງຂຶ້ນກໍເປັນປັດໄຈໜຶ່ງ. Trish Hepworth ອີກ. Throughout sort of that Western history, we've had examples of various sorts of libraries. ຕະຫຼອດປະຫວັດສາດຕາເວັນຕົກ, ພວກເຮົາໄດ້ມີຕົວຢ່າງຂອງຫ້ອງສະໝຸດປະເພດຕ່າງໆ, ຈາກຫ້ອງສະໝຸດຂອງນັກບວດ ຈົນເຖິງໃນເຂດຢູໂຣບໃນສະໄໝກາງ ຫຼື Medieval Europe, ຈົນເຖິງຫ້ອງສະໝຸດສ່ວນຕົວທີ່ຍິ່ງໃຫຍ່ບາງແຫ່ງຂອງ gentry, ຈົນເຖິງການເຕີບໂຕອັນຍິ່ງໃຫຍ່ໃນສະຖາບັນເຄື່ອງຈັກ ແລະ ຫ້ອງສະໝຸດສ່ວນຕົວອື່ນໆ ໃນສະຖານທີ່ເຊັ່ນປະເທດອັງກິດ ແລະ ອົດສະຕຣາເລຍ ແລະ ການເຄື່ອນໄຫວທີ່ຍິ່ງໃຫຍ່ ຊຶ່ງໄດ້ເລີ່ມຕົ້ນໃນປີ 1900 ໃນອົດສະຕຣາເລຍ ໄປສູ່ການຈັດຫາຫ້ອງສະໝຸດສາທາລະນະສຳລັບທຸກຄົນ. ນອກເໜືອໄປຈາກການເປັນອາຄານແລ້ວ, ຫ້ອງສະໝຸດຍັງສາມາດມີໄດ້ຫຼາຍຮູບແບບ. ວັດທະນະທຳທີ່ມີປະເພນີການເລົ່າທາງປາກທີ່ເຂັ້ມແຂງ ອາດມີວິທີຈັດການກັບຄວາມຮູ້ທີ່ແຕກຕ່າງກັນ, ຊຶ່ງບໍ່ຈຳເປັນຈະຕ້ອງເປັນປຶ້ມ ຫຼື ອາຄານ. ໃນລະດັບພື້ນຖານທີ່ສຸດ, ຫ້ອງສະໝຸດແມ່ນກ່ຽວກັບການຖ່າຍທອດ ແລະ ສື່ສານຄວາມຮູ້ ແລະ ນັ້ນຄືສິ່ງທີ່ Anastasia ກຳລັງເຮັດ ໂດຍການອ່ານໜັງສືເລື່ອງ Spot at Christmas ໃຫ້ລູກສາວອາຍຸ 18 ເດືອນທີ່ນັ່ງຢູ່ເທິງຕັກຂອງນາງຟັງ. ເມື່ອຖືກຖາມກ່ຽວກັບວ່າຫ້ອງສະໝຸດຍັງມີຄວາມສຳຄັນສຳລັບຜູ້ຄົນໃນຍຸກອິນເຕີເນັດຫຼືບໍ່? Oh, yeah, 100%. And I've just seen that through my daughter with me reading to her. ແມ່ນແລ້ວ, 100% ແລະ ຂ້ອຍຫາກໍໄດ້ເຫັນສິ່ງນັ້ນຜ່ານລູກສາວຂອງຂ້ອຍ ທີ່ຂ້ອຍອ່ານໜັງສືໃຫ້ນາງຟັງ. ນາງໄດ້ພັດທະນາພາສາ ແລະ ນາງມັກມັນ. ນາງມັກຫຼາຍກວ່າການເບິ່ງກາຕູນໃນທີວີອີກ. ຂ້ອຍຄິດວ່າຕອນຂ້ອຍເຕີບໂຕຂຶ້ນ, ຂ້ອຍໄດ້ຮັບການສືບທອດຫຼາຍຢ່າງກ່ຽວກັບການລ້ຽງດູລູກສາວຂອງຂ້ອຍກໍຄືກັນ. ສະນັ້ນ, ແມ່ຂອງຂ້ອຍຈຶ່ງໄດ້ພາຂ້ອຍໄປຫ້ອງສະໝຸດ ແລະ ບັດນີ້ຂ້ອຍກຳລັງພາລູກສາວຂອງຂ້ອຍໄປຫ້ອງສະໝຸດດຽວກັນ. ສະນັ້ນ, ມັນຈຶ່ງເປັນສິ່ງທີ່ສວຍງາມຫຼາຍ. ໂລກລະບາດໄດ້ເຫັນຜູ້ຄົນເຂົ້າເຖິງເນື້ອຫາຂອງຫ້ອງສະໝຸດດິຈິຕອນຫຼາຍກວ່າທີ່ຜ່ານມາ. Trish Hepworth ກ່າວວ່າ ລະດັບການໄປຢ້ຽມຢາມດ້ວຍຕົນເອງໄດ້ກັບຄືນໄປຫາລະດັບກ່ອນໂລກລະບາດ, ພ້ອມດ້ວຍການນຳໃຊ້ທາງອິນເຕີເນັດກໍເຕີບໂຕຂຶ້ນເລື້ອຍໆ. Obviously, more people during COVID where they couldn't actually get to the library turned to e-books and audio ເຫັນໄດ້ຢ່າງຊັດເຈນວ່າໃນໄລຍະໂຄວິດນັ້ນ, ຫຼາຍຄົນບໍ່ສາມາດໄປຫາຫ້ອງສະໝຸດໄດ້, ຈຶ່ງຫັນໄປຫາ e-book ແລະ audiobooks ເພື່ອວ່າເຂົາເຈົ້າຈະສາມາດເຮັດຈັ່ງຊັ້ນໄດ້. ພວກເຮົາຍັງເຫັນການໃຊ້ເນື້ອຫາໃນຄອມພິວເຕີໃນລະດັບສູງຂຶ້ນ, ແຕ່ພວກເຮົາຍັງເຫັນຜູ້ຄົນກັບຄືນມາຫ້ອງສະໝຸດທີ່ເປັນຕຶກ. ຂ້າພະເຈົ້າຄິດວ່າ ນັ້ນເປັນການທ້າທາຍຢ່າງໜຶ່ງສຳລັບຫ້ອງສະໝຸດສາທາລະນະ, ໂດຍສະເພາະໃນເວລານີ້ມີຂໍ້ມູນຈຳກັດ. ທ່ານຈະຈັດຫາສະຖານທີ່ທີ່ດີເລີດ, ຊຶ່ງເຫັນໄດ້ຢ່າງຊັດແຈ້ງວ່າມີຄຸນຄ່າຫຼາຍ ແລະ ການເຕີບໂຕຢ່າງຕໍ່ເນື່ອງໃນດ້ານດິຈິຕອນ ແລະ e-content. Eliza Dennis ກ່າວວ່າ ໃນຂະນະທີ່ການຢືມໜັງສືທາງອິນເຕີເນັດກຳລັງເຕີບໂຕຂຶ້ນທີ່ Yarramundi, ເມື່ອກ່າວເຖິງສິ່ງສຳຄັນຢ່າງໜຶ່ງໃນຊີວິດ, ການສອນເດັກນ້ອຍໃຫ້ອ່ານ, ວິທີແບບເກົ່າກໍຍັງເປັນວິທີທີ່ດຳເນີນຕໍ່ໄປ. Look, the physical book is still king for us, but we're at about the 100,000 for ປຶ້ມທີ່ເປັນຫົວທີ່ຍັງຈັບຕ້ອງໄດ້ ຍັງເປັນສິ່ງສຳຄັນສຳລັບພວກເຮົາ. ພວກເຮົາມີການໃຫ້ຢືມປະມານ 100,000 ຫົວສຳລັບການຢືມໜັງສືທາງອິນເຕີເນັດ ແລະ ຈຳນວນນັ້ນກໍເພີ່ມຂຶ້ນ. ມັນເພີ່ມຂຶ້ນເປັນສອງເທົ່າ. ມັນເປັນສອງເທົ່າ. ມັນກຳລັງເພີ່ມຂຶ້ນແທ້ໆ. ມັນເປັນປະສົບການຂອງຜູ້ໃຊ້ທີ່ແຕກຕ່າງ. ຄວາມສະດວກສະບາຍຂອງປຶ້ມດິຈິທັລເປັນສິ່ງທີ່ໜ້າອັດສະຈັນ. ແຕ່ດິຈິທັລມີບາງຢ່າງທີ່ປຶ້ມດິຈິທັລບໍ່ສາມາດເຮັດໄດ້ດີເທົ່າກັບປຶ້ມທີ່ເປັນຫົວ, ໂດຍສະເພາະຕອນທີ່ທ່ານເວົ້າເຖິງການສອນເດັກນ້ອຍໃຫ້ອ່ານ. ການເປີດໜ້າປຶ້ມ ມັນຊ່ອຍເຮັດໃຫ້ການຮຽນຮູ້ ແລະ ຂັ້ນຕອນການອ່ານນັ້ນແໜ້ນຂຶ້ນ. ສະນັ້ນ, ໂດຍສະເພາະໃນກໍລະນີຂອງເດັກນ້ອຍ, ປຶ້ມທີ່ມີຮູບພາບຈະມີຄວາມສຳຄັນສະເໝີ. ແລະ ໃນຍຸກທີ່ຄວາມໂດດດ່ຽວມີຜົນກະທົບຕໍ່ຜູ້ຄົນຫຼາຍຂຶ້ນເລື້ອຍໆ, ການທີ່ມີບ່ອນທີ່ທ່ານສາມາດໄປໄດ້ໂດຍບໍ່ຄິດຄ່າ ສາມາດເປັນສິ່ງສຳຄັນ. And sometimes it's just having a connection with someone. It's a, someone said good morning to me. ບາງເທື່ອມັນພຽງແຕ່ຄວາມເຊື່ອມຕໍ່ກັບຜູ້ຄົນເທົ່ານັ້ນ. ການທີ່ມີຄົນຖາມສະບາຍດີ ແລະ ສຳລັບຜູ້ຄົນທີ່ອາໄສຢູ່ຄົນດຽວ, ນັ້ນອາດຈະເປັນການພົບປະທີ່ສຳຄັນທີ່ສຸດທີ່ເຂົາເຈົ້າມີໃນມື້ນັ້ນ. ມັນອາດເປັນການສົນທະນາທີ່ເຂົາເຈົ້າມີກັບຄົນອື່ນ ທີ່ເຂົາເຈົ້າແບ່ງປັນໜັງສືພິມ. ພວກເຮົາມີຜູ້ຊາຍອາວຸໂສກຸ່ມໜຶ່ງທີ່ເຂົ້າມາອ່ານໜັງສືພິມໃນພາສາບ້ານຂອງເຂົາທຸກເຊົ້າ ແລະ ນັ້ນຄືກິດຈະວັດຕອນເຊົ້າຂອງພວກເຂົາ. ເຂົາເຈົ້າເຂົ້າມາໃນຫ້ອງສະໝຸດ, ເຂົາເຈົ້າອ່ານໜັງສືພິມຄົນດຽວ ແລະ ແລ້ວເຂົາເຈົ້າກໍເວົ້າລົມກັນກ່ຽວກັບເລື່ອງທີ່ເຂົາເຈົ້າໄດ້ອ່ານ ແລະ ແລ້ວເຂົາເຈົ້າກໍກັບບ້ານຂອງເຂົາ. ມີບ່ອນໃດແດ່ທີ່ທ່ານສາມາດເຮັດໃນສິ່ງນັ້ນໄດ້? ແມ່ນແລ້ວ, ມີຜູ້ຄົນຫຼາຍຂຶ້ນເລື້ອຍໆທີ່ມາຫ້ອງສະໝຸດ, ມັນບໍ່ໄດ້ໜ້ອຍລົງ, ມັນມີແຕ່ໃຫຍ່ຂຶ້ນເລື້ອຍໆ. ລາຍງານສະຖິຕິຂອງຫ້ອງສະໝຸດສາທາລະນະຂອງອອສເຕຣເລຍທີ່ເຜີຍແຜ່ໃນປີ 2023 ສະແດງໃຫ້ເຫັນວ່າ ມີການໄປຢ້ຽມຢາມຫ້ອງສະໝຸດຂອງອອສເຕຣເລຍຫຼາຍກວ່າ 55 ລ້ານເທື່ອ ລະຫວ່າງປີ 2021-2022. ຈຳນວນການໄປຢ້ຽມຢາມເວັບໄຊຂອງຫ້ອງສະໝຸດແມ່ນເກີນກວ່າ 50.3 ລ້ານເທື່ອ, ອີງຕາມລາຍງານດຽວກັນ. ລາຍງານນັ້ນກ່າວວ່າ ຈຳນວນການໄປຢ້ຽມຢາມດ້ວຍຕົນເອງໄດ້ຫຼຸດຈຳນວນລົງເນື່ອງຈາກການລະບາດຂອງໂຄວິດ. ເນື້ອເລື່ອງໂດຍ Peggy Giakoumelos ຂ່າວ SBS News ຈັດທຳໂດຍ ສັກ ພູມິລັດ ວິທະຍຸ SBS ພາກພາສາລາວ. ຢາກຟັງເລື່ອງຕ່າງໆຫຼາຍຕື່ມດັ່ງດຽວກັນນີ້ບໍ່? ຈົ່ງຟັງທີ່ Apple Podcast, Google Podcast, Spotify ຫຼື ທຸກເມື່ອທີ່ທ່ານຟັງ Podcast.